ທ່ານຜູ້ຊົມ ບຸນປີໃໝ່ລາວຖືວ່າເປັນບຸນປະເພນີທີ່ຊາວລາວຂອງເຮົາໄດ້ປະຕິບັດກັນມາຕັ້ງແຕ່ບູຮານນະການ, ເຊິ່ງໃນປີນີ້ກໍກົງກັບວັນທີ 14 15 16 ເມສາ 2026 ຫຼືວ່າພຸດທະສັກກະລາດ 2569 ແລະ ໃນມື້ທຳອິດນີ້ກໍຄືວັນທີ 14 ເມສາ ທາງທີມງານໂທລະພາບກອງທັບປະຊາຊົນລາວຂອງເຮົາ ກໍໄດ້ລົງມາຕິດຕາມພາບບັນຍາກາດຂອງມວນຊົນທີ່ເຂົ້າມາຫົດສົງພະຢູ່ຕາມສະຖານທີ່ສຳຄັນຕ່າງໆ, ເຊິ່ງພາບບັນຍາກາດຢູ່ຕາມສະຖານທີ່ຕ່າງໆນັ້ນ ກໍຖືໄດ້ວ່າມີຄວາມຄຶກຄື້ນພໍສົມຄວນ ແລະ ຕອນນີ້ຈະໃຫ້ບັນດາທ່ານໄດ້ໄປຕິດຕາມຮັບຊົມພາບບັນຍາກາດ. ເລີ່ມຕົ້ນມື້ທຳອິດຂອງບຸນປີໃໝ່ລາວ ພຸດທະສັກກະລາດ 2569 ຫຼື ວັນສັງຂານຫຼວງ, ປະຊາຊົນລາວບັນດາເຜົ່າຈຳນວນຫຼວງຫຼາຍ ໄດ້ພາກັນສະເຫຼີມສະຫຼອງເຂົ້າວັດທຳບຸນໄຫວ້ພະ ເພື່ອຮ່ວມກັນສືບສານຮີດຄອງປະເພນີອັນດີງາມຢ່າງພ້ອມພຽງ. ກິດຈະກຳຫຼັກໃນມື້ນີ້ແມ່ນມີການເຮັດບຸນ, ການອັນເຊີນພະພຸດທະຮູບລົງສົງອົບນ້ຳຫອມ ເພື່ອຄວາມເປັນສິລິມົງຄຸນ ແລະ ປັດເປົ່າສິ່ງບໍ່ດີໃນປີເກົ່າໃຫ້ຜ່ານພົ້ນໄປ. ບັນຍາກາດພາຍໃນວັດເຕັມໄປດ້ວຍຮອຍຍິ້ມ ແລະ ຄວາມຊຸ່ມເຢັນ, ເຊິ່ງສະແດງໃຫ້ເຫັນເຖິງຄວາມສາມັກຄີ ແລະ ແຮງສັດທາຂອງປວງຊົນລາວ ທີ່ພ້ອມກັນກ້າວເຂົ້າສູ່ປີໃໝ່ດ້ວຍຈິດໃຈທີ່ເບີກບານມ່ວນຊື່ນ. ທ່ານຜູ້ຊົມ ການສະເຫຼີມສະຫຼອງບຸນປີໃໝ່ລາວໃນມື້ທຳອິດນີ້ ເຫັນໄດ້ວ່າມວນຊົນກໍຄ່ອຍໆທີ່ຈະທະຍອຍກັນມາໃນສະຖານທີ່ສຳຄັນຕ່າງໆ ກໍຄືການຫົດສົງພະພຸດທະຮູບ ແລະ ພາຄອບຄົວ ເພື່ອມາຫົດສົງພະພຸດທະຮູບ ແລະ ສ້າງຄວາມສາມັກຄີໃນການຫຼິ້ນບຸນປີໃໝ່ປີນີ້ ແລະ ຕາມສະຖານທີ່ຕ່າງໆ ຕາມຖະໜົນຫົນທາງ ເຮົາກໍສັງເກດເຫັນໄດ້ວ່າ ປະຊາຊົນກໍປະຕິບັດໄດ້ປະເພນີອັນດີງາມຂອງຊາດລາວຂອງເຮົາ ເຊິ່ງວ່າການຫົດສົງເຊິ່ງກັນແລະກັນນັ້ນ ກໍຄືດ້ວຍການເອົານ້ຳສະອາດຫົດສົງເຊິ່ງກັນແລະກັນ ແລະ ສິ່ງທີ່ສຳຄັນໄປກວ່ານັ້ນ ຢາກຈະຝາກເຖິງບັນດາທ່ານ ໃນການຫຼິ້ນບຸນປີໃໝ່ ກໍຄວນທີ່ຈະມີຄວາມລະມັດລະວັງ, ເມົາບໍ່ຂັບ ເພື່ອຄວາມປອດໄພຂອງໂຕທ່ານເອງ ແລະ ທຸກຄົນໃນສັງຄົມ. ເຊິ່ງການລາຍງານຂ່າວຜ່ານທາງໂທລະພາບກອງທັບປະຊາຊົນລາວ ໃນການສະເຫຼີມສະຫຼອງບຸນປີໃໝ່ລາວໃນມື້ທຳອິດນີ້ ກໍໄດ້ໝົດລົງພຽງເທົ່ານີ້. ພົບກັນໃໝ່ໃນໂອກາດໜ້າ. ສຳລັບມື້ນີ້ ສະບາຍດີ.